ສະບາຍດີນັກຮຽນທຸກໆຄົນ. ມື້ນີ້ ເຊິ່ງດິນຟ້າອາກາດບໍ່ເປັນໃຈໃຫ້ ເຮົາເລີຍບໍ່ໄດ້ໄປສອນ ແລະກະເລີຍນັກຮຽນ ແລະກະຫຼາຍໆຄົນກະບໍ່ໄດ້ຄອບລາພັກ ເພາະວ່າການສັນຈອນໄປມາມັນຫຍຸ້ງຍາກ. ແລະມື້ນີ້ເຮົາຈະມາສອນຜ່ານຄລິບ ຫຼືວ່າຜ່ານວິດີໂອ. ໃນມື້ນີ້ເຮົາຈະເຂົ້າສູ່ຫົວຂໍ້ຂອງການອອກແບບໂບຊົວ ຫຼືວ່າແຜ່ນພັບ ຫຼືວ່າໃບປິວ. ເຊິ່ງໃນໂບຊົວກະຢາກອະທິບາຍໃຫ້ຮູ້ພໍຄ່າວໆໜ້ອຍໜຶ່ງກ່ຽວກັບໂບຊົວ. ໃນໂບຊົວ ຫຼືວ່າແຜ່ນພັບ ມັນຈະເປັນອັນດຽວກັນ. ຖ້າກໍລະນີແຜ່ນ ພາສາລາວເຮົາຈະເອີ້ນວ່າແຜ່ນພັບ, ຖ້າໂບຊົວຄືຈະເປັນສັບຂອງພາສາອັງກິດ ຫຼືວ່າສັບພາສາສາກົນ. ໂບຊົວມັນຈະເປັນ ບາງໂບຊົວມັນຈະມີສອງໜ້າແຕ່ໃບດຽວ. ອັນນັ້ນຄືແຜ່ນພັບທີ່ມັນພັບສາມທ່ອນ ເຫັນບໍ່? ມັນຈະເປັນ ເວລາເຮົາພື້ອອອກ ມັນຈະເປັນໃບໃຫຍ່ໆ ເກືອບສ່ຳກັບເຈ້ຍ A4. ຈາກນັ້ນມັນຈະພັບເຂົ້າມາສາມທ່ອນ ໃຫ້ມັນເປັນທ່ອນດຽວ ເຂົາຈະເອີ້ນວ່າໂບຊົວແບບແຜ່ນພັບ ຫຼືວ່າໂບຊົວສອງໜ້າ ແຕ່ວ່າຈະເປັນເຈ້ຍໃບດຽວ. ຫຼືບາງໂບຊົວມັນກໍຈະມີຫຼາຍໜ້າ ເຊັ່ນ ຄ້າຍໆຄືເຮົາເຫັນຕາມຫ້າງ ຫຼືວ່າຕາມຮ້ານທີ່ໃຫຍ່ໆ ມັນຈະມີໂບຊົວກ່ຽວກັບຂໍ້ມູນທາງຮ້ານ ຫຼືວ່າກ່ຽວກັບສິນຄ້າ. ຕົວຢ່າງຂອງເຂົາຄື ບໍລິສັດນຳສົ່ງ ນຳເຂົ້ານຳອອກລົດ ອີ່ຫຍັງຕ່າງໆ. ໃນໂຕະຮັບແຂກມັນຈະມີໂບຊົວ ຫຼືຈະຄ້າຍໆຄືປຶ້ມ ຈະເປັນປຶ້ມເລີຍທີ່ເຂົາແນະນຳຂໍ້ມູນຂອງເຂົາ. ອັນນີ້ເຂົາຈະເອີ້ນວ່າໂບຊົວຫຼາຍໜ້າ. ແຕ່ວ່າມື້ນີ້ເຮົາຈະສອນອອກແບບໂບຊົວທີ່ເປັນສອງໜ້າ ແຕ່ວ່າເຈ້ຍໃບດຽວ ຫຼືວ່າແຜ່ນພັບນັ້ນເອງ. ໃນມື້ນີ້ອາຈານຕຽມບົດຮຽນມາໃຫ້ ຄືຈະເປັນໂບຊົວກ່ຽວກັບຮ້ານອາບອົບນວດ ຫຼືວ່າຮ້ານເສີມຄວາມງາມ ພວກສະປາອີ່ຫຍັງຕ່າງໆ. ເຊິ່ງໄອເດຍ ຫຼືວ່າການອອກແບບນີ້ ອາຈານຄົ້ນພົບຈາກອິນເຕີເນັດ ເລີຍມາທຳການອອກແບບດີໄຊເປັນແບບຂອງຕົນເອງ. ຄືເລີ່ມຕົ້ນນັກຮຽນແຕ່ລະຄົນຕ້ອງຫາໂຫຼດຮູບພາບມາກ່ອນ. ເຊິ່ງຮູບພາບທີ່ຈະໂຫຼດມາໃຫ້ຂຶ້ນກັບໂຈດທີ່ນັກຮຽນຕ້ອງການ. ຕົວຢ່າງ ນັກຮຽນຢາກເຮັດກ່ຽວກັບຫຍັງ? ຢາກເຮັດກ່ຽວກັບຮ້ານອາບອົບນວດ ຫຼືວ່າບໍລິສັດຂາຍລົດອີ່ຫຍັງຕ່າງໆ ຫຼືວ່າເປີດຮັບສະໝັກນັກຮຽນໃໝ່ ເປັນໂບຊົວກ່ຽວກັບເປີດໂຄສະນາເອົານັກຮຽນໃໝ່ອີ່ຫຍັງ ແລ້ວກະແລ້ວແຕ່ຄວາມຕ້ອງການຂອງແຕ່ລະຄົນ. ທີ່ສຳຄັນຄືໃຫ້ຮູ້ຫົວຂໍ້ມັນມາກ່ອນ. ຫຼັງຈາກຮູ້ຫົວຂໍ້ແລ້ວ ໃຫ້ໄປຫາຮູບພາບຈາກອິນເຕີເນັດ. ມາເລີ່ມຕົ້ນທີ່ການເປີດໜ້າເອກະສານມັນເລີຍ. ໄປທີ່ໄຟລ໌ ແລະ ເລືອກນິວ. ທີ່ຈິງໃນບົດຮຽນໂຕນີ້ ອາຈານຈະບໍ່ໄດ້ສອນເລິກເຊິ່ງເດີ ເພາະວ່າຈະບອກແຕ່ຈຸດສຳຄັນ ຈະບອກແຕ່ສ່ວນທີ່ສຳຄັນຂອງມັນ. ຄືບາງຢ່າງກະຄືຈະບໍ່ໄດ້ເຮັດໃຫ້ເຫັນເບິດທຸກໆພາບ ຈະບອກແຕ່ສ່ວນທີ່ສຳຄັນ. ຄືຕົວຢ່າງນີ້ ເປີດໜ້າເອກະສານມາໃໝ່ ສັງເກດວ່າໂບຊົວຂອງເຮົາມັນຈະມີຈັກພັບ? ໃນນີ້ມັນຈະມີສາມພັບນີ້ ສັງເກດເບິ່ງເລີຍ ໜຶ່ງ ສອງ ສາມ ມັນຈະມີສາມພັບ. ມາເບິ່ງທີ່ການຕັ້ງຄ່າໜ້າເອກະສານຂອງມັນ. ໃນສ່ວນຂອງເນມ ຄືເຮົາຈຳເປັນຈະໃສ່ຊື່ກໍໄດ້ ຫຼືບໍ່ໃສ່ຊື່ກໍໄດ້ ຫຼືຖ້າຕ້ອງການໃສ່ກໍໃສ່ໄປເລີຍ. ໂບຊົວໂຮມສະເຕ. ຈາກນັ້ນໂປຣໄຟລ໌ໃຫ້ເລືອກເປັນຄັສຕອມໄປເລີຍ ຫຼືບໍ່ຈຳເປັນຈະຕ້ອງໄປເລືອກມັນກໍໄດ້. ທີ່ສຳຄັນຄືນັມເບີອາດບອດ ຄືຕົວຢ່າງນັມເບີອາດບອດ ເຂົາຖາມວ່າຕ້ອງການຢາກໄດ້ຈັກແຜ່ນ ຈັກໜ້າ ຈັກພັບ. ຄວາມໝາຍອາດຈະປະມານນີ້. ຈາກນັ້ນເຮົາຕ້ອງການສາມພັບ ເລືອກໄປເລີຍ ໃສ່ໝາຍເລກ 3. ບາດນີ້ສະເປຊິງ ຄືຄວາມຫ່າງລະຫວ່າງແຕ່ລະພັບແຕ່ລະສ່ວນ ຕ້ອງການໃຫ້ມັນຫ່າງຫຼາຍສ່ຳໃດ ເຮົາສາມາດເລືອກໄດ້ໃນນີ້ເລີຍ. ແນະນຳໃຫ້ເລືອກເປັນໜຶ່ງກໍພໍ. ຈາກນັ້ນຄໍລັມ ຄໍລັມຄືມັນຖາມວ່າຕ້ອງການຈະມີຈັກແຖວ ມີຈັກຖັນ ໃຫ້ເລືອກເປັນສາມຖັນ. ໂຣຄືແຖວ ຄໍລັມຄືຖັນ ໃຫ້ມີສາມຖັນ. ຕ້ອງການຢາກໃຫ້ມັນມີສາມຖັນ ຄືມັນຈະລຽງໄປແບບນີ້ເລີຍ ຄືຕົວຢ່າງຕາມຈໍນີ້ເລີຍ. ຈາກນັ້ນຂະໜາດຂອງມັນ ຂະໜາດຂອງມັນ ຂະໜາດຕົວນີ້ຄືຈະເອົາມາຈາກຂະໜາດອິນເຕີເນັດ ຄືເຮົາຈະບໍ່ໄດ້ຕັ້ງມົ້ວ ໃຫ້ພິມຂະໜາດໄປເລີຍ 1091 ຄູນ 2552 ໃຫ້ເລືອກຫົວໜ່ວຍເປັນພິກເຊວ ມັນຈະເປັນຂະໜາດເຈ້ຍເປັນແນວຕັ້ງ. ສ່ວນໃນນີ້ບໍ່ຈຳເປັນຈະຕ້ອງຕັ້ງຄ່າກໍໄດ້. Color Mode ຈະເອົາເປັນ RGB ໄປກ່ອນ. High ເອົາເປັນຄວາມລະອຽດເອົາເປັນ 300 ໄປ ຫຼືວ່າຖ້າເຄື່ອງຂອງຜູ້ໃດສະເປັກບໍ່ສູງກໍເລືອກເປັນ 72 ຫຼືວ່າ 150 ກໍພໍ. ໃນສ່ວນນີ້ນັກຮຽນອາດຈະເຂົ້າໃຈດີເນາະ ເຊິ່ງຈະບໍ່ຂໍລົງລາຍລະອຽດ. ຈາກນັ້ນກົດໂອເຄໄປເລີຍ. Preview Mode ກໍເລືອກເປັນ Default ໄປເລີຍ. ເຮົາຈະໄດ້ໜ້າເອກະສານມາປະມານນີ້ ເຫັນບໍ່? ມັນຈະມີເປັນສາມຫ້ອງ ມັນຈະມີເປັນສາມຫ້ອງ. ຈາກນັ້ນມາເບິ່ງທີ່ຕົ້ນສະບັບເລີຍ. ເລີ່ມຕົ້ນຄືໄປດູດເອົາສີ. ອັນນີ້ກໍລະນີທີ່ຢາກໄດ້ສີທີ່ຕາຍໂຕ ຄືຂອງອາຈານ ໄປສ້າງພື້ນຫຼັງມັນໃຫ້ເລີຍ. ປິດເສັ້ນຂອບມັນອອກ ເລືອກເປັນ None ມາເລືອກເປັນເສັ້ນ Fill ມັນຂຶ້ນມາຄືນ. ໄປເລືອກເຄື່ອງມື Rectangle Tool ມາລາກຂອບລົງ ລາກຂອບລົງ. ມັນຈະຂຶ້ນເປັນສີ. ຍົກຕົວຢ່າງ ເອົາໃສ່ສີອື່ນໄປກ່ອນ. ມັນຈະຂຶ້ນເປັນສີຫຍັງກໍຕາມ ເຮົາສາມາດດູດສີໄດ້. ເຮົາຈະມາດູດສີນີ້ ເອົາ ຈະດຶງໂຄດສີຕົວນີ້ມາ. ຫຼັງຈາກສ້າງເຄື່ອງມືສີ່ຫຼ່ຽມລາກລົງມາແລ້ວ ເລືອກເຄື່ອງມືດູດສີ ຈິ້ມເອົາສີນີ້ເລີຍ. ໂຄດຂອງສີຕົວນີ້ ຖ້າຜູ້ໃດຕ້ອງການຢາກໄດ້ຕາມອາຈານ ພິມໂຄດສີໄປເລີຍ ເລກ 2 ຫົກໂຕ. ຈາກນັ້ນກົດໂອເຄ ຈະໄດ້ສີ ມັນຈະອອກສີເທົາສີດຳ ມັນຈະອອກໂທນສີເທົາສີດຳ. ຈາກນັ້ນມາເບິ່ງອີກ ສີທີສອງ ຕົວນີ້ເຮົາຈະລາກຂອບເລີຍ ໄປສ້າງເຄື່ອງມື Rectangle ມາ Rectangle Tool ມາອີກ ລາກຂອບມາອີກ ຈະລາກຂອບເບິດສອງໜ້າເລີຍ. ຕົວນີ້ເຮົາຈະມາເບິ່ງໂຄດສີຄືນອີກ ໂຄດສີຕົວນີ້ຈະເປັນຕົວນີ້ ດຶງເຂົ້າມາ ແລ້ວເຮົາຈະທຳການເລືອກຕົວນີ້ ແລ້ວມາດູດເອົາສີ. ຖ້າຜູ້ໃດຕ້ອງການສີຕາມອາຈານ ເລືອກໂຄດສີໄປເລີຍ A7712B ຈາກນັ້ນກົດໂອເຄ. ນີ້ ຈະໄດ້ພື້ນຫຼັງມາແລ້ວ. ສ່ວນພື້ນຫຼັງເຮົາຈະທຳການລັອກໄວ້ ໄປທີ່ລາກຄຸມທັງໝົດເລີຍ ລາກຄຸມທັງສາມໜ້າ ກົດ Object ເລືອກລັອກ ເລືອກ Select ຈາກນັ້ນມັນຈະລັອກໃຫ້. ມາເບິ່ງຄືນຂັ້ນຕອນຕໍ່ໄປ. ຂັ້ນຕອນຕໍ່ໄປຈະເປັນການເອົາຮູບພາບເຂົ້າມາກ່ອນ ເພື່ອບໍ່ເປັນການເສຍເວລາ. ໃນຮູບພາບຈະເອົາເຂົ້າມາແຕ່ຮູບພາບດຽວ ຍົກຕົວຢ່າງຮູບພາບນີ້ ດຶງເຂົ້າມາເລີຍ ເລືອກເຟດເຂົ້າມາເລີຍ. ນັກຮຽນທີ່ຮຽນນຳອາຈານໜ້າຈະເຂົ້າໃຈດີໃນສ່ວນນີ້ ຈະຂໍບໍ່ລົງລາຍລະອຽດ. ໃນຮູບພາບ ຢາກແນະນຳຮູບພາບໃດທີ່ເປັນໜ້າປົກ ຄືສ່ວນນີ້ ສ່ວນສີເທົາມັນຈະເປັນໜ້າປົກ. ມາເບິ່ງຕົວຢ່າງຂອງມັນ ມາເບິ່ງແບບທີ່ທຳການອອກແບບໄວ້ແລ້ວ ຄືຕົວຢ່າງນີ້. ນີ້ສັງເກດເບິ່ງ ເວລາເຮົາມາໃສ່ແບບຈຳລອງ ຫຼືວ່າແບບ Mock up ມັນຈະເປັນປະມານນີ້. ມັນຈະມີສາມພັບ ແຕ່ວ່າດ້ານຫຼັງເຮົາຈະບໍ່ໄດ້ທຳການອອກແບບ. ຖ້າເຮົາຮູ້ໃນການອອກແບບໃນດ້ານໜ້າແລ້ວ ດ້ານຫຼັງກະບໍ່ແມ່ນບັນຫາ ຄືຈັບມາໃສ່ເລີຍ ຈັບຮູບພາບ ຈັບອີ່ຫຍັງມາໃສ່ເລີຍ ແລ້ວແຕ່ໄອເດຍເຮົາຈະຄິດ. ເຮົາຈະສອນແຕ່ອອກແບບໃນສ່ວນຂອງດ້ານໜ້າເທົ່ານັ້ນ. ອັນນີ້ຄືດ້ານກາງຈະເປັນໜ້າປົກເລີຍ. ເວລາພັບເຂົ້າມາ ເຮົາຈະພັບທັງສອງຂ້າງເຂົ້າຫາກັນ ແລ້ວມັນຈະເບິ່ງບໍ່ເຫັນ ມັນຈະເຫັນແຕ່ດ້ານກາງເທົ່ານັ້ນ ເພາະວ່າເຮົາຕັ້ງກຳນົດໃຫ້ມັນເປັນໜ້າປົກ. ແຕ່ວ່າໃນການອອກແບບ ເຮົາຈະອອກແບບໄວ້ທາງໃດກໍໄດ້ນີ້ ອາດຈະເອົາໜ້າປົກມາໄວ້ດ້ານຂອບອີ່ຫຍັງກໍໄດ້ ແຕ່ວ່າເວລາເຊບອອກໄປ ມັນຈະແຍກຄົນລະສ່ວນ ມັນຈະແຍກເປັນສາມສ່ວນ. ມັນຈະຂຶ້ນກັບຕົວນີ້ ເວລາມັນແຍກນີ້ ມັນຈະຂຶ້ນກັບພວກນີ້. ມັນບອກວ່າຕ້ອງການໜ້າອາດບອດຈັກໜ້າ ເຮົາກໍໃສ່ໄປເລີຍສາມໜ້າ. ເວລາເຊບອອກໄປ ມັນກໍຈະເປັນສາມໜ້າ ແຕ່ວ່າໃນນີ້ມັນຈະເປັນໜ້າດຽວຢູ່ກໍຕາມ. ນຳຮູບພາບເຂົ້າມາແລ້ວ ຂັ້ນຕອນຕໍ່ໄປກະນຳຮູບພາບເຂົ້າມາເລີຍ. ດຽວເຮົາຈະຂໍຕັດຄລິບໄປສູ່ການນຳພາບເຂົ້າມາລຽບຮ້ອຍແລ້ວ. ດຽວຈະນຳພາບເຂົ້າມາອີກພາບໜຶ່ງ ຕົວຢ່າງພາບນີ້ ນຳເຂົ້າມາເລີຍ ເລືອກເພຈ. ດຽວຂໍອະນຸຍາດຕັດຄລິບຕອນຮອດທີ່ນຳພາບເຂົ້າມາແລ້ວ. ມາເລີ່ມຕໍ່ກັນເລີຍ. ຈາກນັ້ນ ເຮົາຈະເຂົ້າມາອີກຮູບພາບ. ຈະສັງເກດມາເບິ່ງໃນແຜ່ນໂບຊົວຕົ້ນສະບັບ ມັນຈະມີພື້ນຫຼັງແບັກກຣາວ ມັນຈະເຫັນເປັນພາບແບບມົວໆ ຫຼືວ່າມັນຈະເຫັນແບບຈາງໆ. ເຊິ່ງວິທີການເຮັດຂອງມັນກໍຄື ພຽງແຕ່ໄປດຶງເອົາພາບນີ້ເຂົ້າມາ ດຶງພາບນີ້ເຂົ້າມາ ຂະຫຍາຍ Copy ອອກມາເລີຍ ກົດ Alternate ຄ້າງໄວ້ ແລ້ວຂະຫຍາຍອອກມາເລີຍ ໃຫ້ມັນໄດ້ເຕັມຈໍ ໃຫ້ມັນໄດ້ເຕັມສອງແຜ່ນນີ້. ເຮົາຈະເຮັດເປັນແບັກກຣາວ ແລະ ໃຫ້ມັນເຫັນແບບ ຈາງໆ ຈະປະມານນີ້. ຈາກນັ້ນອີກພາບໜຶ່ງ ອາດຈະເປັນພາບນີ້ ກັອບປີ້ອອກມາເລີຍ ແລ້ວມາຂະຫຍາຍໃຫ້ມັນເຕັມ. ເຮົາຈະເຮັດເປັນສ່ວນແບັກກຣາວຂອງມັນ ຈະປະມານນີ້. ໂຕນີ້ຈະນຳຂຶ້ນມາຢູ່ດ້ານໜ້າ. ຄລິກໃສ່ຮູບພາບໂຕນີ້ ຄລິກໃສ່ຮູບພາບນີ້ ແລ້ວຄລິກຂວາເລືອກ Arrange. ຊ້ອນໂຕນີ້ໄວ້ກ່ອນ. ຄລິກຂວາເລືອກ Arrange ເລືອກ Bring to Front ມັນຈະຂຶ້ນມາຢູ່ຂ້າງໜ້າ, ແຕ່ວ່າມັນຈະທັບໂຕນີ້ອີກ. ຄລິກໃສ່ໂຕນີ້ອີກບາດໜຶ່ງ, ແຕ່ວ່າໂຕນີ້ຕ້ອງລວມກຸ່ມກັນ. ຄລິກຂວາເລືອກ Arrange ເລືອກ Bring to Front ຄືມັນຈະນຳຂຶ້ນມາເປັນ. ຈາກນັ້ນເຮົາມາປັບ Opacity ມັນລົງ, ດຶງລົງມາເຫຼືອ 10% ເລີຍ Opacity ຢູ່ນີ້. ນີ້ ເຮົາຈະເຮັດໃຫ້ມັນເປັນແບັກກຣາວ ຈະໄດ້ຢູ່ປະມານນີ້. ຈາກນັ້ນຂັ້ນຕອນຕໍ່ໄປຄືມາສ້າງຫົວຂໍ້ໃນສ່ວນນີ້ເລີຍ. ໄປເລືອກເຄື່ອງມື Round This Rectangle Tool ຄືເຄື່ອງມືນີ້, ຄລິກຄ້າງອອກມາ ແລ້ວດຶງລາກອອກ. ຈາກນັ້ນດຶງແຕ້ມລົງໄປ ເອົາຕາມຄວາມເໝາະສົມ. ມາດູດເອົາສີ ໂຄດສີຄືເກົ່າ, ພິມໂຄດສີເຂົ້າໄປເລີຍ ເລກ 2 ຫົກໂຕ. ຈາກນັ້ນພິມຂໍ້ຄວາມໃສ່ເລີຍ. ໃນສ່ວນຂໍ້ຄວາມໂຕນີ້ ເຮົາຈະທຳການກັອບປີ້ມາ. ຈາກນັ້ນຈະທຳການອັນກຣຸບອອກຈາກກຸ່ມ. ຍົກຕົວຢ່າງວ່າດຶງຂໍ້ຄວາມມາແລ້ວ, ຂໍ້ຄວາມໂຕນີ້ຈະເປັນຂໍ້ຄວາມຈາກອິນເຕີເນັດ, ເປັນຂໍ້ຄວາມແບບຈຳລອງ. ດຽວໃນສ່ວນຂໍ້ຄວາມຈະສົ່ງລິ້ງໄປໃຫ້ອີກເທື່ອໜຶ່ງ. ຍົກຕົວຢ່າງວ່າໄດ້ຂໍ້ຄວາມມາແລ້ວ, ຈັບມາໃສ່ກັນເລີຍ. ກໍລະນີຈັບມາແລ້ວມັນບໍ່ເຊິ່ງ ບໍ່ທ່ຽງຕົງ, ໃນສ່ວນພື້ນຫຼັງແບັກກຣາວ ລັອກມັນໄວ້ເລີຍ. ໃນສ່ວນນີ້ມັນອາດຈະບໍ່ທ່ຽງຕົງກັນ, ໃຫ້ເຮົາໄປລາກຄຸມທັງສອງ ແລ້ວໄປເລືອກເຄື່ອງມື Align ມາຊ່ວຍໃນການຈັດຕຳແໜ່ງ. ເລືອກເປັນເຄິ່ງກາງ, ອັນນີ້ກໍຈະຢູ່ເຄິ່ງກາງ, ມັນຈະຈັດຕຳແໜ່ງໃຫ້ເລີຍ. ຂັ້ນຕອນຕໍ່ໄປກໍຄືກັອບປີ້ຂໍ້ຄວາມມາໃສ່ເລີຍ, ກັອບປີ້ຂໍ້ຄວາມມາເລື້ອຍໆ, ກັອບປີ້ຂໍ້ຄວາມມາເລື້ອຍໆເລີຍ. ໃນສ່ວນນີ້ເຮົາຈະດຶງເຂົ້າມາ, ດຽວຈະຍົກຕົວຢ່າງໃຫ້ເບິ່ງ ຄືດຽວຈະອັນກຣຸບອອກຈາກກັນ, ຈະແຍກອອກເປັນຄົນລະຊິ້ນສ່ວນ. ປົກກະຕິມັນຈະເປັນແບບນີ້. ໂຕນີ້ກໍຈະເປັນຝາ ຄືໄປສ້າງເຄື່ອງມືວົງກົມຂຶ້ນມາ, ໄປສ້າງເຄື່ອງມືວົງກົມ, ເລືອກຢູ່ໃນນີ້, ເລືອກໃນ Ellipse Tool, ຈາກນັ້ນສ້າງແຕ້ມເຄື່ອງມືວົງກົມຂຶ້ນມາ, ແລ້ວເອົາເຄື່ອງມືວົງກົມມາທັບຮູບພາບທີ່ເຮົາຕ້ອງການຈະ create clipping mask. ໂຕນີ້ອາດຈະໃຫຍ່ໂພດ, ເຮົາກໍຈະຫຍໍ້ລົງ. ນີ້ ຈະມາທັບເປັນ clipping mask, ຈະມາ create ເປັນ clipping mask ຄືຈະໃຫ້ຮູບພາບຂອງເຮົາມັນເປັນຊົງວົງກົມ, ແຕ່ວ່າຕ້ອງເອົາເຄື່ອງມືວົງກົມຂຶ້ນຢູ່ດ້ານໜ້າເທິງສຸດ. ກໍລະນີມັນຢູ່ດ້ານຫຼັງ ກໍໃຫ້ຄລິກຂວາເລືອກ Arrange ເລືອກ Bring to Front ມັນຈະຂຶ້ນມາຢູ່ດ້ານໜ້າ. ຕ້ອງໃຫ້ມັນຂຶ້ນມາຢູ່ດ້ານໜ້າ, ຮູບພາບຕ້ອງຢູ່ດ້ານຫຼັງ ແລະ ລາກຄຸມທັງສອງວັດຖຸ ທັງຮູບພາບ ແລະ ເຄື່ອງມືວົງກົມ. ຈາກນັ້ນຄລິກຂວາເລືອກ Make Clipping Mask, ຮູບພາບມັນຈະເຂົ້າໄປຢູ່ໃນຊົງໂຕນີ້, ຈະເຂົ້າໄປຢູ່ໃນຊົງວົງກົມ. ຈາກນັ້ນດຶງເຂົ້າມາໃສ່ເລີຍ, ຈັບເຂົ້າມາໃສ່ເລີຍ. ສ່ວນຂໍ້ຄວາມກໍຄືກັອບປີ້ມາວາງເລື້ອຍໆ ປົກກະຕິເລີຍ, ກັອບປີ້ມາວາງເລີຍ. ສ່ວນໃນດ້ານນີ້ ຈະ create clipping mask ອີກແບບດຽວກັນ ຄືໄປໃຊ້ເຄື່ອງມື Pen Tool ສ້າງເຄື່ອງມືສາມຫຼ່ຽມ, ຈິ້ມລົງໄປ, ຈິ້ມລົງໄປ, ສ້າງເປັນສາມຫຼ່ຽມ, ຈິ້ມລົງ, ຈິ້ມລົງ. ຈະໄດ້ບລັອກມາເປັນແບບນີ້. ຈະໃສ່ສີເປັນສີຫຍັງກໍແລ້ວແຕ່. ຈາກນັ້ນໃຫ້ນຳຮູບພາບເຂົ້າມາ. ຍົກຕົວຢ່າງວ່າຈະເອົາຮູບພາບນີ້, ຮູບພາບອາດຈະບໍ່ຄືກັບຕົ້ນສະບັບ. ຍົກຕົວຢ່າງຈະເອົາຮູບພາບນີ້, ຮູບພາບອາດຈະບໍ່ຕົງກັນ. ແນະນຳໃຫ້ເປັນຮູບພາບນີ້ກໍແລ້ວກັນ. ນີ້ ຕ້ອງຂະຫຍາຍໃຫ້ໃຫຍ່ເຕັມຮູບພາບ ແລ້ວເລືອກທັງສອງວັດຖຸ ທັງຮູບພາບ ແລະ ເຄື່ອງມືສາມຫຼ່ຽມ. ຈາກນັ້ນເລືອກ Make Clipping Mask. ຖ້າໃນ Photoshop ມັນຈະເປັນ Create Clipping Mask ແມ່ນບໍ່? ຍົກຕົວຢ່າງຈະເປັນຮູບພາບນີ້ ແລະ ສ່ວນຮູບພາບຕໍ່ໄປກໍຄືນຳຮູບພາບນີ້ເຂົ້າມາເລີຍ, ກັອບປີ້ເຂົ້າມາ. ມາວາດ ມາດຶງລົງ ຂະຫຍາຍໃຫ້ມັນເຕັມ. ຈາກນັ້ນມາໝູນກັບດ້ານ ໃຫ້ຫົວມາດ້ານນີ້, ຄລິກຂວາເລືອກ Transform ເລືອກ Left Left. ຈາກນັ້ນເລືອກ vertical ຕິກ preview ເບິ່ງ ມັນຈະກັບດ້ານມາທາງນີ້ ແລ້ວກົດໂອເຄເລີຍ ບໍ່ກົດ copy ເດີ ກົດໂອເຄເລີຍ. ຈາກນັ້ນຂັ້ນຕອນຕໍ່ໄປກໍພຽງແຕ່ການໃສ່ບລັອກ ໃສ່ຂໍ້ຄວາມ. ໃນສ່ວນພວກນີ້ ອາຈານຈະດຶງເຂົ້າມາເລີຍ. ໃນສ່ວນບລັອກຕົວນີ້ກໍຄືສ້າງບລັອກປົກກະຕິທຳມະດາ ສ້າງສີ່ຫຼ່ຽມຂຶ້ນມາທຳມະດາ ແລ້ວພິມຊື່ເວັບໄຊໃສ່. ສ່ວນພວກນີ້ກໍພິມຂໍ້ຄວາມໃສ່ປົກກະຕິ. ອັນນີ້ອາດຈະເປັນໂລໂກ້ ເຊິ່ງນັກຮຽນກໍຈະເອົາເປັນໂລໂກ້ຂອງນັກຮຽນໄປເອງເລີຍ. ຈາກນັ້ນໄອຄອນ ໄອຄອນສາມາດໂຫຼດມາຈາກເວັບ Freepik ທີ່ອາຈານແນະນຳໄປ ທີ່ແນະນຳໄປອາທິດຫຼັງນີ້ ໃຫ້ພິມຊື່ລົງໄປເລີຍ. ພິມຊື່ຂອງໄອຄອນ ອາດຈະພິມຄຳວ່າ ຄໍໄອຄອນ ພິມແບບນີ້ລົງໄປເລີຍ. ຊອກຫາໃນອິນເຕີເນັດ ຊອກຫາ ພິມແບບນີ້ລົງໄປໃນອິນເຕີເນັດ ມັນຈະຂຶ້ນມາ. ສຳລັບຄລິບນີ້ຈົບເທົ່ານີ້. ລອງເຮັດເບິ່ງແລ້ວສົ່ງມາໃຫ້ເບິ່ງ.